ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 120 ການຊຳລະສະສາງ. ເມື່ອນິຕິບຸກຄົນໄດ້ຖືກຍົກເລີກຕາມທີ່ໄດ້ກຳນົດໄວ້ໃນມາດຕາ 119 ຂອງປະມວນກົດໝາຍສະບັບນີ້, ຕ້ອງຊຳລະສະສາງໃຫ້ສຳເລັດຕາມທີ່ໄດ້ກຳນົດໄວ້ໃນກົດໝາຍ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 120. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ກ່ຽວກັບຄວາມຮັບຜິດຊອບຂອງນິຕິບຸກຄົນພາຍຫຼັງຖືກຍົກເລີກແລ້ວ ຍັງຕ້ອງສືບຕໍ່ປະຕິບັດສິດ ແລະ ພັນທະຂອງຕົນ. ໂຕນີ້ຖືວ່າເປັນຈຸດປະສົງ. ແລະ ຕໍ່ມາຕົວຢ່າງ, ບໍລິສັດ ກ ໄດ້ກູ້ຢືມເງິນນຳທະນາຄານ ຂ ແລະ ຄ ເພື່ອດຳເນີນທຸລະກິດ. ຜ່ານການດຳເນີນການຂອງ ກ ມີຫຼາຍຢ່າງຂັດກັບວັດຖຸປະສົງຂອງກົດລະບຽບພາຍໃນຂອງ ກ, ສານຈຶ່ງຕັດສິນໃຫ້ ກ ຍົກເລີກ. ພາຍຫຼັງທີ່ ກ ຖືກຍົກເລີກແລ້ວ, ສານຍັງຕ້ອງໄດ້ແຕ່ງຕັ້ງຜູ້ຮັບຜິດຊອບຮອບຮ່ວມ, ໜີ້ຕ້ອງຮັບ, ໜີ້ຕ້ອງສົ່ງ ແລະ ສັ່ງບັນຊີຊັບສິນ ເພື່ອກຳນົດການຊຳລະໜີ້ສິນໃຫ້ແກ່ທະນາຄານ ຂ ແລະ ຄ ໃຫ້ສຳເລັດ. ໂຕນີ້ຖືວ່າເປັນຕົວຢ່າງ. ສະນັ້ນ ການເຜີຍແຜ່ມາດຕາ 120 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ນະ. ຂໍຂອບໃຈ.